ອ້າວ ສະບາຍດີ ສະບາຍດີ. ມາ ມື້ນີ້ຫຼັງຈາກຕື່ນມາແລ້ວ ມາເບິ່ງ ໂອ້ ລາບຫຼວງພະບາງເດີນີ້ເດີ ລາບຫຼວງພະບາງ. ນີ້ແມ່ຄົວກຳລັງເຮັດ. ໂອ້ ອັນນີ້ດິບ ອັນນີ້ສຸກແມ່ນບໍ່ນີ້? ແມ່ນແຫຼະ. ໂອ້ ເອົາຊີມເບິ່ງກ່ອນ. ແຊບ ແຊບ ແຊບ. ນີ້ແມ່ຄົວ ແມ່ຄົວ. ຮະ? ແມ່ຄົວມັນສຸດກາງເດ້. ແມ່ຄົວ ສຸດຫຼັງ. ໜ້າສຸດຫຼັງເດ້. ເອົາໃສ່ນີ້ແຫຼະ ບັດນັ້ນມັນກໍໄປຈັບເອົາ ລາບກໍຮຽບຮ້ອຍແລ້ວ ມັນເບຍກຳລັງແຊ່. ໂອ້ ມາເດີ. ມາສາຍຈວດ ມາ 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 ຜູ້ໃດເປັນສາຍຈວດ ມາກິນນຳກັນ ສາຍຈວດເດີ. ອັນນັ້ນລຸງເດ້ ບໍ່ ອັນນັ້ນພໍ່ລຸງເດ້. ຮະ? ໂອ້ ເພິ່ນມັກຮ້ອງເພງເດ້ ໄປຮ້ານຮ້ອງເພງ ກຳລັງມ່ວນ ກຳລັງມ່ວນຢູ່ຄັບ ຄາ. ໂອ້ ລືມບຸນເດືອນເກົ້າເນາະ. ກະແມ່ນເດ້ ທຳມະດາມັນຕ້ອງແມ່ນເດືອນເກົ້າ ມັນຈຶ່ງຄ່ອຍແມ່ນ ແຕ່ວ່າປີນີ້ມັນຮອດໄວເດ້. ມັນທ້າຍເດືອນແປດ. ສະບາຍດີ ສະບາຍດີ. ແຕ່ລະປີມັນເປັນເດືອນເກົ້າເລີຍ ເດືອນເກົ້າວັນທີ 10 ປາຍ ຫຼື ທີ 9 ຫຍັງນີ້ແຫຼະ. ອັນນີ້ມັນແບບ ອັນນີ້ທ້າຍເດືອນແປດເດ້ ມັນຄົນກໍຫຼົງຫຼາຍ ຄົນຫຼາຍຢູ່ບໍ່ລູກ ອັນຕະຫຼາດນັດ? ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ອ້າວ ມາ ສາຍຈວດ. ໂອ້ ເອົາ ຜູ້ໃດມັກຈັ່ງຊີ້. ເດີ ອັນນີ້ມັນຈວດໆເດີ ດີເດີ ມາຊິກິນໃຫ້ເບິ່ງເດີ. ເອົາ ແຊບ ແຊບ ແຊບ. ຄັບ ຄັບ ອີ່ຫຍັງແດ່ ເຜັດໜ້ອຍ ເຜັດຂີ້ໜູ. ໂອ້ ຄັກແທ້. ມາສາຍຈວດ ລອງເບິ່ງກ່ອນ. ເອົາ ຕົວນີ້ກ່ອນ ດຽວໂທຫາໝູ່.